ກອງປະຊຸມໃຫຍ່ຄັ້ງທີ 2 ໜ່ວຍພັກບໍລິການ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 26 ມີນາ 2025 ຢູ່ຫ້ອງປະຊຸມຂອງລັດວິສາຫະກິດໄຟຟ້າລາວ ສາຂາແຂວງບໍລິຄຳໄຊ ພາຍໃຕ້ການເປັນປະທານຂອງສະຫາຍ ເວດສຸວັນ ຈັນພິມພາ ຮອງເລຂາໜ່ວຍພັກບໍລິການລັດວິສາຫະກິດໄຟຟ້າລາວ ສາຂາແຂວງບໍລິຄຳໄຊ, ເຂົ້າຮ່ວມໂດຍສະຫາຍ ຄຳສິງ ໄຊພູວົງ ຄະນະພັກຮາກຖານ, ຮອງຫົວໜ້າພະແນກພະລັງງານ ແລະ ບໍ່ແຮ່ແຂວງ ແລະ ສະຫາຍ ອຸທິດ ແກ້ວຫຼ້າ ຮອງຄະນະຈັດຕັ້ງແຂວງບໍລິຄຳໄຊ, ມີຄະນະຕິດຕາມຊຸກຍູ້ກອງປະຊຸມຂັ້ນແຂວງ, ສະມາຊິກພັກພາຍໃນໜ່ວຍ ແລະ ແຂກຖືກເຊີນເຂົ້າຮ່ວມ. ໜ່ວຍພັກບໍລິການມີສະມາຊິກພັກ 15 ສະຫາຍ, ຍິງສາມສະຫາຍ. ຄະນະໜ່ວຍພັກໄດ້ເປັນເຈົ້າການຈັດຕັ້ງເຊື່ອມຊຶມເຜີຍແຜ່ມະຕິກອງປະຊຸມໃຫຍ່ຂອງພັກຄັ້ງທີ 11, ມະຕິກອງປະຊຸມໃຫຍ່ຄັ້ງທີ 7 ຂອງອົງຄະນະພັກແຂວງບໍລິຄຳໄຊ, ມະຕິກອງປະຊຸມໃຫຍ່ຄັ້ງທີ 1 ຄະນະພັກຮາກຖານພະລັງງານບໍ່ແຮ່, ມະຕິກອງປະຊຸມໃຫຍ່ຄັ້ງທີ 1 ຂອງຕົນ. ໄດ້ຫັນມະຕິກອງປະຊຸມໃຫຍ່ຂອງຄະນະພັກຂັ້ນເທິງ ເປັນໜ້າທີ່ຮັບຜິດຊອບການເມືອງຂອງສອງຫ້ອງການທີ່ຂຶ້ນກັບ, ນຳພາອົງການຈັດຕັ້ງຊາວໜຸ່ມ ປະຕິບັດຂໍ້ແຂ່ງຂັນສີ່ບຸກ 4 ປີຊ້ອນ, ປະຕິບັດຂໍ້ແຂ່ງຂັນຫ້າເປັນເຈົ້າຂອງກຳມະບານໄດ້ 4 ປີຊ້ອນ, ໜ່ວຍແມ່ຍິງຮາກຖານບໍລິການ ໄດ້ຮັບການຢັ້ງຢືນເປັນສະມາຊິກແມ່ຍິງ 3 ປີ ປະເພດ 1 ໄດ້ 4 ປີລຽນຕິດ. ກອງປະຊຸມຍັງໄດ້ພ້ອມກັນໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດຄັດເລືອກເອົາຄະນະພັກຊຸດໃໝ່, ເຊິ່ງກອງປະຊຸມຄັ້ງປະຖົມມະລຶກໄດ້ເປັນເອກະສານການເລືອກເອົາສະຫາຍ ສອນແກ້ວ ຄຳເຊົາ ເປັນເລຂາໜ່ວຍພັກ, ສະຫາຍ ເວດສຸວັນ ຈັນພິມພາ ເປັນຮອງເລຂາ ແລະ ສະຫາຍ ສຸພັນນະເລດ ສີພະຈັນ ເປັນຜູ້ກວດກາ. ແລະ ໃນຕອນບ່າຍຂອງວັນດຽວກັນ, ໜ່ວຍພັກລະບົບສົ່ງໄຟຟ້າຍັງໄດ້ຈັດກອງປະຊຸມໃຫຍ່ຄັ້ງທີ 2 ຂອງຕົນຂຶ້ນ ພາຍໃຕ້ການເປັນປະທານຂອງສະຫາຍ ເພັດສອນ ສຸວັນນະລາ ຮອງເລຂາໜ່ວຍພັກລະບົບສາຍສົ່ງລັດວິສາຫະກິດໄຟຟ້າລາວ ສາຂາແຂວງບໍລິຄຳໄຊ, ເຂົ້າຮ່ວມໂດຍສະຫາຍ ບຸນຄຳ ທອງໄມຮື ຄະນະພັກຮາກຖານ ພະແນກພະລັງງານ ແລະ ບໍ່ແຮ່ແຂວງ ແລະ ສະຫາຍ ອຸທິດ ແກ້ວຫຼ້າ ຮອງຄະນະຈັດຕັ້ງແຂວງບໍລິຄຳໄຊ, ມີຄະນະຕິດຕາມຊຸກຍູ້ການດຳເນີນກອງປະຊຸມຮາກຖານພັກອ້ອມຂ້າງແຂວງ, ສະມາຊິກພັກພາຍໃນໜ່ວຍ ແລະ ແຂກຖືກເຊີນເຂົ້າຮ່ວມ. ກອງປະຊຸມໄດ້ຜ່ານຮ່າງບົດລາຍງານການເມືອງທັງສອງພາກ, ເຊິ່ງໄດ້ຍົກໃຫ້ເຫັນບັນດາວຽກງານທີ່ຄະນະພັກຊຸດທີ 1 ປະຕິບັດໄດ້ໃນໄລຍະຜ່ານມາ, ເຫັນວ່າມີຫຼາຍວຽກງານທີ່ພົ້ນເດັ່ນ ແລະ ໄດ້ຮັບຜົນສຳເລັດເປັນສ່ວນຫຼາຍ. ນອກນັ້ນ, ຍັງໄດ້ສະເໜີບັນດາຈຸດອ່ອນຂໍ້ຄົງຄ້າງ, ເຊິ່ງຄະນະພັກຊຸດໃໝ່ຈະຕ້ອງໄດ້ພ້ອມກັນສືບຕໍ່ແກ້ໄຂໃນຕໍ່ໜ້າ. ກອງປະຊຸມໄດ້ປ່ອນບັດຄັດເລືອກເອົາຄະນະພັກຊຸດໃໝ່ ແລະ ໄດ້ເປັນເອກະສານການເລືອກເອົາສະຫາຍ ເພັດສອນ ສຸວັນນະລາ ເປັນເລຂາໜ່ວຍພັກລະບົບສາຍສົ່ງສະໄໝທີ 2 ແລະ ສະຫາຍ ຄຳມີ ຫຼວງສົມບັດ ເປັນຮອງເລຂາ ທັງເປັນຜູ້ກວດກາ.